ໃນຕອນເຊົ້າຂອງວັນທີ 6 ສິງຫາ 2014 ນີ້, ແຂວງສາລະວັນໄດ້ຈັດກອງປະຊຸມປຶກສາຫາລືກ່ຽວກັບວິທີການເກັບກຳ ແລະ ລາຍງານຂໍ້ມູນສະຖິຕິ ສຳລັບການສ້າງລະບົບຖານຂໍ້ມູນລາວອິນໂຟຂຶ້ນ ທີ່ພະແນກແຜນການການລົງທຶນແຂວງ, ໂດຍໃຫ້ກຽດເປັນປະທານຂອງທ່ານ ໄຊຍະເດດ ວົງສາລະວັນ ກຳມະການພັກແຂວງ, ຫົວໜ້າພະແນກແຜນການ ແລະ ການລົງທຶນແຂວງ, ມີທ່ານ ວິໄລສຸກ ສີສຸລາດ ຮອງຫົວໜ້າພະແນກຄົ້ນຄວ້າ ແລະ ວິໄຈ ກົມສະຖິຕິສັງຄົມ ສູນສະຖິຕິແຫ່ງຊາດ, ມີພະແນກການອ້ອມຂ້າງແຂວງ, ຫ້ອງການແຜນການເມືອງເຂົ້າຮ່ວມ. ໃນພິທີ, ທ່ານ ໄຊຍະເດດ ວົງສາລະວັນ ກໍໄດ້ກ່າວເຖິງຈຸດປະສົງຂອງການຈັດກອງປະຊຸມຄັ້ງນີ້ວ່າ ແມ່ນເພື່ອປຶກສາຫາລື ແລະ ແລກປ່ຽນຄວາມຄິດເຫັນກ່ຽວກັບຄວາມອາດສາມາດໃນການເກັບກຳ ແລະ ລາຍງານຂໍ້ມູນຂອງແຕ່ລະພະແນກການ ແລະ ເອກະພາບທາງດ້ານຈຳນວນຕົວຊີ້ບອກກົນໄກໃນການປະສານງານ ເພື່ອເປັນບ່ອນອີງໃນການສ້າງລະບົບຖານຂໍ້ມູນລາວອິນໂຟຂອງແຂວງ ໃຫ້ສາມາດຕອບສະໜອງຄວາມຕ້ອງການໃນການຕິດຕາມ ແລະ ປະເມີນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມໃນແຕ່ລະໄລຍະ. ຈາກນັ້ນ, ທ່ານຍັງກ່າວຕື່ມອີກວ່າ ເພື່ອເປັນການນຳສະເໜີລະບົບຖານຂໍ້ມູນລາວອິນໂຟ ແລະ ແຜນການປັບປຸງລະບົບຂໍ້ມູນຂອງແຂວງ ແລະ ເພື່ອເປັນຂີດໝາຍອັນສຳຄັນໃນການສ້າງຂີດຄວາມສາມາດ ແລະ ຄວາມເຂົ້າໃຈຕໍ່ລະບົບສະຖິຕິແຫ່ງຊາດ, ຄວາມຕ້ອງການໃນການປັບປຸງສະຖິຕິລະດັບທ້ອງຖິ່ນ, ໃຫ້ນຳໃຊ້ຂໍ້ມູນສະຖິຕິໃຫ້ຖືກຕ້ອງ, ຮູ້ຄວາມໝາຍຄວາມສຳຄັນ ແລະ ມີເນື້ອໃນໜັກແໜ້ນຢ່າງເລິກເຊິ່ງ. ທັງນີ້ກໍເພື່ອເຮັດໃຫ້ພະແນກການອ້ອມຂ້າງແຂວງທີ່ກ່ຽວຂ້ອງຮັບຮູ້ ແລະ ເຂົ້າໃຈເຖິງຄວາມໝາຍຄວາມສຳຄັນຂອງຂໍ້ມູນດັ່ງກ່າວ ແລະ ນຳເອົາໄປຈັດຕັ້ງປະຕິບັດເຂົ້າໃນໜ້າທີ່ວຽກງານທີ່ຮັບຜິດຊອບໃຫ້ມີການພັດທະນາເທື່ອລະກ້າວ.